ດີແຕ່ວ່າເປັນລົດຮອນໄດເຂົາໄດ້ຫັ້ນນະ ຖ້າວ່າ ໂອ້ ຄັນລົດໃຫຍ່ນີ້ຊິເປັນຈັ່ງໃດ? ຖ້າວ່າລົດພວກລົດວີໂກ້ ລົດອີ່ຫຍັງ ໂອ້ຍ ໄດ້ເສຍເງິນເສຍຫຍັງອີກໄດ້ຫັ້ນນະ. ແມ່ນແຫຼະ ແຕ່ວ່າອັນນີ້ ພໍດີໄປ ເອົ້າ ຈົນຕົວເອງຕົກໃຈເລີຍມື້ນັ້ນຫັ້ນ ເອົ້າ ຕົວເອງວ່າເລືອດອອກທາງຫູບັດນີ້ ໂອ້ຍ ບໍ່ໄດ້ຄິດໜັກແລ້ວບັດນີ້. ໂອ້ຍ ເລືອດອອກຈາກຫູນີ້ກະໜັກເຕີບແລ້ວ. ບໍ່ທຳມະດາແລ້ວ ເຂົ້າໂຮງໝໍດ່ວນ. ເຂົ້າໂຮງໝໍດ່ວນ ພີ່ນ້ອງເອີຍເນາະ. ບ່າວເມກເພິ່ນໂທມາຖາມໄຖ່ອາການບ່າວໂກ ພີ່ນ້ອງເອີຍ ມີແຕ່ 14,000 ນີ້ ໄດ້ບໍ່ນີ້? ຊິເອົາແຕ່ໂຕນີ້ນີ້ ໂຕນີ້ບໍ່ເອົານີ້ ໄດ້ບໍ່? ໃຫ້ບໍ່ 14? ກໍເອົາຊະ. ໂດຍ ໂດຍ ເອົາ ຈະໃຫ້ເດັກນ້ອຍນີ້ນະ ກຳພ້ານີ້ເດ້ ແຕ່ວ່າ ໂອ້ ນີ້ນະ ເຂົາໄດ້ຍິນແມ່ມັນມາເວົ້າຢູ່ມື້ນັ້ນວ່າ ໂອ້ ເພິ່ນກໍມາຊ່ວຍເຫຼືອເດ້ເນາະ. ໂດຍ ໂດຍ ໂດຍ. ຈະນັດເຂົາແລ້ວບໍ່ຊັ້ນມື້ນີ້? ຈັກ ບໍ່ທັນໄດ້ນັດເຂົາ. ຂ້ອຍເຫັນມັນໄປ ວ່າມັນໄປສວນ ແມ່ນບໍ່? ເບິ່ງ ລອງເຂົ້າໄປເບິ່ງກ່ອນ. ໂດຍ ໂດຍ ໂດຍ. ເທີນຊິໄປບ້ານນ້ອງສາລີພຸ້ນ ກໍເລີຍຜ່ານ ບໍ່ໄດ້ນັດບໍ່ໄດ້ຫຍັງເລີຍ. ເອີຍ ໄປມາລະ ຫັນມາ ຫັນມາ ມາລູກມາ ມາເລີຍ ມາເລີຍ ສາທຸ ມາ. ຄານມາເລີຍພີ່ນ້ອງ ໂອ້ຍ ຄານມາແລ້ວ ອຶບ ອຶບ ຝາກອ້າຍເດີ ເບິ່ງແຍງແດ່ເດີແມ່. ປາຕີໂຕ ພີ່ນ້ອງເອີຍເນາະ ບັດນີ້ເປີດພາບມາອີກ ຕອນນີ້ບ່າວໂກມາຢູ່ທີ່ເມືອງທ່າແຕງເນາະ ພີ່ນ້ອງເນາະ. ມື້ນີ້ກໍເພາະວ່າຫຼາຍມື້ຫຼາຍວັນເນາະ ພີ່ນ້ອງເນາະ ທີ່ວ່າບ່າວໂກບໍ່ໄດ້ໄປອັບເດດທາງບ້ານນ້ອງສາລີ ພີ່ນ້ອງເອີຍເນາະ. ເພາະວ່າເນື່ອງວ່າອາການບາດເຈັບເນາະ ຫຼືວ່າບ່າວໂກເກີດອຸບັດຕິເຫດເນາະ ພີ່ນ້ອງເນາະ ໄປຕຳລົດ ກົ້ນຮອນໄດເນາະ ພີ່ນ້ອງເນາະ. ເບິ່ງຕິ ລົດຕອນນີ້ກໍຈົນໄດ້ປ່ຽນເອົາກະຕ່າອອກພຸ້ນແຫຼະ ພີ່ນ້ອງເອີຍເນາະ. ນີ້ ແຕ່ເຫຼືອແຕກ ຕົວນີ້ຍັງແຕກຢູ່ນີ້ ນີ້ຍັງແຕກເນາະ ແຕ່ວ່າເອົາກະຕ່ານີ້ອອກມາເນາະ ເອົາກະຕ່າອອກ ແຕ່ວ່າຂີ່ລົດໄດ້ຢູ່ ພີ່ນ້ອງເອີຍເນາະ ຂີ່ລົດ ຫຼືວ່າຂັບລົດຄ່ອຍໄປຄ່ອຍມາ ພີ່ນ້ອງເອີຍເນາະ. ນີ້ ຖ້າວ່າຍໍເບື້ອງນີ້ນີ້ ມັນຈະບໍ່ໄດ້ ຄືຊິຍໍແນວນີ້ບໍ່ໄດ້ ຕ້ອງໄດ້ຍ່າງຈັ່ງຊີ້ເລີຍ ພີ່ນ້ອງ ງ່ຽງໄປຈັ່ງຊີ້ເນາະ ງ່ຽງໄປຊີ້ ແບບຄໍງ່ຽງເລີຍ ພີ່ນ້ອງເອີຍ. ວ່າຊິໄປສ່ອງໄຟມື້ນີ້ກໍບໍ່ໄດ້ໄປ ພີ່ນ້ອງເອີຍ ພໍດີພຸ້ນແຫຼະ FC ຄົງຖ້າແລ້ວເນາະ ພີ່ນ້ອງເນາະ. ເພາະວ່າມີຜູ້ໃຫຍ່ເພິ່ນຝາກເງິນທາງບ່າວໂກນະ ຫຼືວ່າຊ່ວຍເຫຼືອນ້ອງສາລີເນາະ ພີ່ນ້ອງເນາະ ກໍເລີຍບໍ່ຢາກໃຫ້ຍືດໃຫ້ຍາວເນາະ ພີ່ນ້ອງ ກໍເລີຍເອົາເງິນໄປໃຫ້ຊ່ວຍເຫຼືອເຂົາເຈົ້າກ່ອນເນາະ ຢ້ານເຂົາເຈົ້າຖ້າ ບາງທີມີແນວຊື້ແນວໃຊ້ເນາະ ພີ່ນ້ອງເນາະ. ມາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍຍັງຢູ່ໝ່ອງທີ່ວ່າທ່າແຕງຟາມເນາະ ພີ່ນ້ອງເນາະ. ປາໂຕ ທ່າແຕງຟາມ ໝ່ອງທີ່ວ່າບ່າວຕຽງເພິ່ນມາພັກເນາະ ເປັນບ່ອນຣີສອດນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ພີ້ ກໍຄືມາກົດເງິນໃຫ້ແມ່ນ້ອງສາລີຫັ້ນແຫຼະ ພີ່ນ້ອງເອີຍເນາະ. ພຸ້ນ ບ້ານບ່າວໂກທາງພຸ້ນເດີ ພໍ່ແມ່ພີ່ນ້ອງເອີຍ ຝົນຕົກທາງນັ້ນເນາະ ຝົນຕົກບັກແຮງນີ້ທາງນັ້ນ ກໍເລີຍກຳລັງອອກມາໄດ້ ພີ່ນ້ອງເນາະ ທາງນີ້ເນາະ. ໂຕ ແຕ່ວ່າອາການບ່າວໂກນີ້ກະຖາມວ່າດີບໍ່ ກະດີເນາະ ກະດີຂຶ້ນແລ້ວ ພີ່ນ້ອງເອີຍ ກະພໍຂັບລົດໄດ້ເນາະ. ແຕ່ກ່ອນຫັ້ນຂັບລົດບໍ່ໄດ້ເລີຍ ພີ່ນ້ອງ ມັນຈຸກເນາະ ມັນຈຸກ ມັນແໜ້ນໜ້າເອິກ ກໍຄືຊິຍໍແຂນນີ້ກໍຍັງຊິບໍ່ໄດ້ແຫຼະເນາະ ແຕ່ກ່ອນ. ໂຕ ຕອນນີ້ກໍເປັນເວລາ 10 ໂມງ ພີ່ນ້ອງເນາະ 10 ໂມງເຊົ້າເນາະ ທາງລາວໃຕ້ເນາະ ພີ່ນ້ອງເນາະ. ໂຕ 10 ໂມງ ແບັດເຮົາກໍຊິເບິດແລ້ວພີ່ນ້ອງເອີຍ ເພາະວ່າມີຜູ້ໃຫຍ່ເພິ່ນໃຫ້ບ່າວໂກໄປຫາ ຫຼືວ່າໄປຖາມໄຖ່ເນາະ ເລື່ອງທີ່ດິນນ້ອງສາລີແດ່ ແລ້ວກະເລື່ອງບ້ານເນາະພີ່ນ້ອງ ເລື່ອງຈ້າງຊ່າງແດ່ເນາະ. ໂຕ ເບິ່ງເດີ ທາງນີ້ນີ້ຍັງບໍ່ທັນໄດ້ຕົກເດ້ພີ່ນ້ອງເດ້ ທາງທ່າແຕງນີ້ ແຕ່ວ່າທາງບ້ານບ່າວໂກນ ໂອ້ຍ ຝົນແຮງຂະໜາດເລີຍ ທາງນະຄັບ. ບັນຍາກາດມື້ນີ້ກໍຖືວ່າດີເນາະພີ່ນ້ອງເນາະ. ຜູ້ ເບິ່ງທາງພຸ້ນ ຝົນຕົກແລ້ວພີ່ນ້ອງເອີຍ. ໂຕ ມື້ນີ້ມາເປີດຄລິບພີ້ ຢູ່ທ່າແຕງຟາມຣີສອດເນາະ ພໍ່ແມ່ພີ່ນ້ອງເນາະ ເປັນໝ່ອງທ່ອງທ່ຽວເນາະ ໃນເມືອງທ່າແຕງເນາະພີ່ນ້ອງເນາະ. ປາ ກໍຄືເວົ້າແຮງນີ້ກໍບໍ່ຢາກໄດ້ປານໃດດອກພີ່ນ້ອງ ເວົ້າແຮງແບບວ່າໄອນີ້ກໍ ໄອແຮງກໍບໍ່ໄດ້ພີ່ນ້ອງ ກໍຄ່ອຍໄອເອົາເນາະ ເພາະວ່າມັນຍັງແໜ້ນໜ້າເອິກພີ່ນ້ອງ ຍັງແໜ້ນ ຍັງຈຸກຢູ່ເນາະ ງ່າຍໆຄືຍັງຈຸກ ຍັງຈຸກຢູ່ໜ້າເອິກຢູ່ ກໍຄືແບບວ່າຍໍແຂນນີ້ກໍບໍ່ໄດ້ເດ້ ມັນເຈັບເນາະ. ກໍຄືຖ້າວ່າເຮັດວຽກທາງນ້ອງສາລີຫັ້ນກະເຮັດຄ່ອຍໆ ແບບວຽກບໍ່ໜັກຫັ້ນ ໜ້າຈະເຮັດໄດ້ຢູ່ເນາະພີ່ນ້ອງເນາະ. ເບິ່ງຕິ ລົດມາແຕ່ປາກເຊເດີພີ່ນ້ອງເດີ. ນີ້ ເພາະວ່າເສັ້ນທາງນີ້ກະໄປປາກເຊເນາະ ລົງເບື້ອງນີ້ກະໄປເຊກອງເນາະພີ່ນ້ອງເນາະ ເບື້ອງນີ້ເນາະ. ໂຕ ໄປພີ່ນ້ອງເອີຍ ກຽມອອກເດີນທາງຕໍ່ເນາະພີ່ນ້ອງເນາະ. ໂອ້ຍ ຍົກແຂນກະສູງກະບໍ່ໄດ້ພີ່ນ້ອງເນາະ ເພາະມັນຈຸກ. ກົດເງິນຮຽບຮ້ອຍກະ ເອົາພົງໄປອອກເດີນທາງຕໍ່ພີ່ນ້ອງເອີຍເນາະ. ບໍ່ຢາກໃຫ້ເສຍເວລາເນາະ ຢ້ານຝົນຮຳອີກ ຫຼືວ່າຝົນຕົກ. ແຕ່ວ່າກໍຕ້ອງໄດ້ຊື້ໝີ່ກ່ອງເນາະ ກໍຕ້ອງໄດ້ຊື້ໝີ່ກ່ອງນີ້ ເຫັນບໍ່? ຊື້ໝີ່ກ່ອງສະກົວໄວ້ເນາະ ຢ້ານຫິວເຂົ້າຫິວນ້ຳ. ປາດໂທ້ ທາງນີ້ລະພັດວ່າບໍ່ຕົກພີ່ນ້ອງເອີຍເນາະ ຝົນບໍ່ຕົກທາງນີ້ ແຕ່ວ່າທາງບ້ານບໍ່ໂກນນີ້ ໂອ້ຍ ຝົນນີ້ຮຳເລີຍທາງນັ້ນ ແລ້ວຝົນຕົກເບິດມື້ເບິດຄືນນະ ທາງປາກຊ່ອງຫັ້ນ. ສາເຫດມື້ນັ້ນກໍຄືວ່າ ບ່າວໂກ້ຍັງລົມໂທລະສັບເນາະພີ່ນ້ອງເນາະ ຍັງລົມໂທລະສັບ ພັດວ່າຈັບໂທລະສັບແລ້ວກໍວາງຮຽບຮ້ອຍນະ ວາງໂທລະສັບແລ້ວກຳລັງຊິເອົາໂທລະສັບມັນຍັດໃສ່ກະຖົງ ຊິຍັດໃສ່ກະຖົງ ບັດນີ້ຫັ້ນ ກໍເລີຍມືນີ້ເລັງໄປເລີຍ ມືເບື້ອງນີ້ນີ້ ໃສ່ເລກ 2 ເລກ 3 ພໍດີເງີຍໜ້າຂຶ້ນມາກະເຈີໂລດພີ່ນ້ອງເອີຍ ເຈີທ້າຍລົດໄດໂລດ. ໂທ້ ນີ້ເດີທາງເຂົ້າເດີພີ່ນ້ອງເດີ ນີ້ແຫຼະທາງເຂົ້າໄປບ້ານນ້ອງສາລີເນາະພີ່ນ້ອງເນາະ. ບ່າວເມກເພິ່ນໂທມາພີ່ນ້ອງເອີຍເນາະ. ຮັລໂຫຼ ສະບາຍດີ. ສະບາຍດີ. ຖ່າຍຄລິບບໍ່? ໂດຍ ບໍ່ເຫັນໜ້າເອີຍ ເປັນຈັ່ງໃດ? ສະບາຍດີເດີພີ່ນ້ອງ. ໂດຍ ເຫັນໜ້າຢູ່ບໍ່ເດ້ເນາະ? ແມ່ນ. ເຮັດຫຍັງຫະ? ໂອ້ຍ ກຳລັງອັນ ຢູ່ຫ້ອງນີ້ແຫຼະ ແຕ່ງຕົນແຕ່ງໂຕ ອັນ ຖ້າອອກໄປງານຢູ່. ອໍ ຖ້າອ້າຍຕຽງມາ. ຊິໄປໃສມື້ນີ້? ມື້ນີ້ບໍ່? ມື້ນີ້ກໍຊິອອກໄປອັນເມືອງໃກ້ໆນີ້ແຫຼະ. ອໍ ຝົນຕົກບໍ່ທາງນັ້ນ? ບໍ່ເດ້. ບໍ່ຕົກບໍ່? ແມ່ນ ຢູ່ອັນເຊໂນນີ້ບໍ່ໄດ້ຕົກເລີຍເດ້. ພີ້ ເບິ່ງກ້ອງຫຼັງ ເບິ່ງກ້ອງຫຼັງ. ຄືເກົ່າເນາະ ບ້ານເຮົາກໍໄດ້. ຄືເກົ່າທາງນີ້ ຕອນນີ້ກຳລັງເຂົ້າທາງອີ່ຫຍັງ ບ້ານນ້ອງສາລີເດ້. ໂອ້ ຊິເຂົ້າບ້ານນ້ອງສາລີບໍ່ນີ້? ໂດຍ ເພາະວ່າ ກຳລັງຊິອອກໄປນີ້ ຊິເດີນທາງອອກໄປ ກໍຄຸມຕົວເອງໄປເລີຍແລ້ວມື້ນີ້ນີ້. ແຕ່ຍັງແໜ້ນໜາອຶກຢູ່ ເລື່ອງອັນນັ້ນຍັງແໜ້ນຢູ່. ບໍ່ທັນເຊົາ ບໍ່ທັນເຊົາບໍ່? ຍັງເຈັບຢູ່ບໍ່ນີ້? ຍັງປວດຢູ່ນະ ງ່າຍໆ ຄືຍັງປວດຢູ່. ກິນຢາຫຍັງລະ? ສ່ວນຫຼາຍກິນຢາແກ້ປວດ ແກ້ປວດຫັ້ນແຫຼະ ເພາະວ່າໝໍເພິ່ນວາງມາໃຫ້ນີ້ ແລ້ວກະຫົ່ມຢາພື້ນບ້ານເຮົາ ແບບນັ້ນຫັ້ນແຫຼະ. ຢ້ານ ແຕ່ວ່າກໍໄຄແນ່ແລ້ວເນາະ. ໂດຍ ແຕ່ກະໄຄແນ່ ເພາະວ່າຂັບລົດຂັບລາງໄດ້ຫັ້ນນະ ແຕ່ປວດຢູ່ ປວດເບື້ອງຫຼັງພຸ້ນ. ໂດຍ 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 ໂອ້ ເນາະ. ມື້ນັ້ນກໍແບບວ່າຈັບໂທລະສັບຫັ້ນນະ ກໍຄືລົມສາຍຈັ່ງຊີ້ແຫຼະ ລົມສາຍ ບັດນີ້ຫັ້ນວາງໂທລະສັບ ບັດນີ້ວາງໂທລະສັບ ກຳລັງວ່າຊິເອົາໂທລະສັບຍັດໃສ່ກະຖົງ ພັດວ່າຂີ່ລົດເພິ່ນເລີຍບັດນີ້ນີ້ ຂີ່ລົດຂຶ້ນເລີຍບັດນີ້. ລືມຂ້າວບໍ່? ຮະ? ລືມຂ້າວຂັບລົດ. ຍັງລືມຂ້າວບໍ່ ບໍ່ໄດ້ຫຼຽວເດ້ ປະມານສ່ຳເສົາໄຟຟ້າໜຶ່ງນີ້ແຫຼະ ສ່ຳນັ້ນແຫຼະໄປ ບໍ່ໄດ້ຫຼຽວ ເງີຍໜ້າຂຶ້ນມາກໍເຈີເລີຍບັດນີ້ ເຈີ. ເບິ່ງໃນຄລິບຄືວ່າ ເອົ້າ ອີຫຍັງລົດຈອດຢູ່ແຄມທາງ ຫຼັບໃນບໍ່? ແລ່ນຕຳລົດ ໂອ້ຍ ສ້າງເປັນ. ແບບວ່າຍັງຈັບໂທລະສັບຢູ່ນະ ກຳລັງວ່າຊິພີ້ ຕາຫັ້ນຫຼຽວພີ້ທາງກະທົງພີ້ເດ້ ທາງກະທົງພີ້ ເພາະວ່າຍັດໂທລະສັບໃສ່ກະທົງເດ້ ບັດນີ້ຫຼຽວຂຶ້ນມາ ເງີຍໜ້າຂຶ້ນມາ ໄປເຈີທ້າຍໂລດບັດນີ້. ດີແຕ່ວ່າເປັນລົດຮອນໄດເຂົາໄດ້ຫັ້ນນະ ຖ້າວ່າ ໂອ້ ຄັນລົດໃຫຍ່ນີ້ຊິເປັນຈັ່ງໃດ? ຖ້າວ່າລົດພວກລົດວີໂກ້ ລົດອີ່ຫຍັງ ໂອ້ຍ ໄດ້ເສຍເງິນເສຍຫຍັງອີກໄດ້ຫັ້ນນະ. ແມ່ນແຫຼະ ແຕ່ວ່າອັນນີ້ບໍ່ໄດ້ເສຍເນາະ ເພິ່ນບໍ່ເອົາບໍ່? ບໍ່ ເພິ່ນກໍບໍ່ວ່າຫຍັງ ແບບວ່າຄົນຮູ້ຈັກນັ້ນແຫຼະ ຄົນຢູ່ທ່າແຕງ ຮູ້ຈັກກັນຢູ່ ເພິ່ນກໍວ່າ ເປັນຈັ່ງໃດແດ່ ຕົວເອງກໍ ຕອນນັ້ນກໍມີແຕ່ຮູ້ສຶກວ່າແໜ້ນແບບຈຸກຫັ້ນນະ ຕອນນັ້ນ ມີແຕ່ຈຸກຕອນນັ້ນ ແລ້ວຈຸກແລ້ວບັດນີ້ ບັດນີ້ບໍ່ເຫິງແຕ່ນັ້ນກໍໂທໃຫ້ອ້າຍ ພໍດີພາໄປໂຮງໝໍຫັ້ນນະ ໄປສັກຢາ ໄປສັກຢາກໍສັກເຂັມໜຶ່ງ ແລ້ວກໍຢາແກ້ປວດມາ ກໍເມືອບັດນີ້ ພໍດີກິນຢາແກ້ປວດ ກໍບໍ່ປານໃດແຕ່ນະ ພີ້ມື້ວານນີ້ ມື້ວານນີ້ຢາກຮູ້ສຶກວ່າແໜ້ນແຮງ ມື້ວານນີ້ ຕົກໃຈເດ້ມື້ວານນີ້ ແປວ່າມັນຄິດວ່າອີ່ຫຍັງ ຕົວເອງໄປຈົກຫູເຫັນເລືອດອອກມາ ອ້າວ ຕົກໃຈເລີຍນີ້ ພໍດີມັນ ຫູກໍອອກ ບໍ່ ມັນອັນນັ້ນ ແຕ່ກ່ອນຫັ້ນນະ ມັນເປັນຕຸ່ມຢູ່ຫູຫັ້ນ. ໂອ້ ມັນເປັນຕຸ່ມຢູ່ຫູ ບັດນີ້ຕຸ່ມຕົວນັ້ນມັນ ເລືອດມັນອອກມາບັດນີ້ນີ້ ພໍດີໄປໆ ເອົ້າ ຈົນຕົວເອງຕົກໃຈເລີຍມື້ນັ້ນ ເອົ້າ ຕົວເອງວ່າເລືອດອອກທາງຫູບັດນີ້ ໂອ້ຍ ບໍ່ໄດ້ຄິດໜັກແລ້ວບັດນີ້ ແລ້ວແມ່ນຕຸ່ມໄວ້ຊື່. ບັດນີ້ພໍດີໃຫ້ແມ່ຕົວເອງໄປສ່ອງເບິ່ງ ເຂົາວ່າ ໂອ້ ເລືອດມັນອອກຈາກຕຸ່ມຫັ້ນເນາະ ຕຸ່ມຢູ່ໃນຫູ ບໍ່ໄດ້ອອກຈາກໃນ. ຕົກໃຈເດ້ ອອກຈາກຫູ. ໂອ້ຍ ເລືອດອອກຈາກຫູນີ້ກະໜັກເຕີບແລ້ວ. ບໍ່ທຳມະດາແລ້ວ ເຂົ້າໂຮງໝໍດ່ວນ. ເຂົ້າໂຮງໝໍດ່ວນນະຕິ. ຖ້າເລືອດອອກຈາກຫູນີ້ ບໍ່ກ້າສ່ຽງເລີຍເດີ. ໂອ້ ອັນຕະລາຍ. ອັນຕະລາຍສຸດໆເລີຍແຫຼະ ເລືອດອອກທາງຫູ ແລ້ວກະທາງດັງ ແລ້ວກະທາງປາກນີ້ ໜັກສຸດ. ແມ່ນເລີຍ ແຕ່ກໍດີແລ້ວເນາະ. ນີ້ກະໄຄແນ່ ດີແລ້ວ ນີ້ຫາກະເຊົາຕົກນີ້ ທາງນີ້ຫາກະເຊົາຕົກນີ້. ບ້ານເຮົາ ໂອ້ ເນາະ ຄູ່ມື້ເລີຍເນາະ. ຄູ່ມື້ເລີຍ ສອງສາມເທື່ອ. ປາກຊ່ອງບ້ານເຮົາຄູ່ມື້ເລີຍ ຝົນຕົກຫັ້ນທາງນັ້ນ ຕອນຊິລິນ ຕົກກ່ອນແລ້ວ. ຕົກຕອນເຊົ້ານີ້ ໂອ້ຍ ຈົນບໍ່ຢາກລຸກຈາກທີ່ນອນ ບໍ່ຢາກລຸກຈາກ. ທາງພີ້ເດ້ ຮ້ອນ ຮ້ອນ ຝົນຕົກກໍຮ້ອນ ແດດກໍແຮງຮ້ອນ. ເຫັນບ່າວຕຽງລາວໂທຫາອັນນັ້ນຢູ່ບໍ່? ບ່າວບຸນນຳຢູ່ບໍ່? ເຫັນເພິ່ນລົງ. ໂອ້ ແມ່ນໆ ເພິ່ນອັນນັ້ນຕິດຕໍ່ຢູ່. ແຕ່ກ່ອນຫັ້ນບ່າວບຸນນຳລາວກໍຕິດຕໍ່ທາງຂ້ອຍຄືກັນ ລາວວ່າໃຫ້ຂ້ອຍໄປຖ່າຍອີ່ຫຍັງຊົນເຜົ່າຕອງເຫຼືອງຫັ້ນແຫຼະ ເຜົ່າຕອງເຫຼືອງຫັ້ນແຫຼະ. ເພິ່ນຕິດຕໍ່ມາຢູ່ເດ້ ຕອນນັ້ນ ເພິ່ນໃຫ້ຂ້ອຍໄປຖ່າຍ ຂ້ອຍວ່າໂອເຄ ຖ້າມີເວລາ ຕົວເອງວ່າຊິໄປຢູ່ ຕົວເອງວ່າ ຊົນເຜົ່າຕອງເຫຼືອງຫັ້ນ. ເຄີຍໄປແລ້ວບໍ່? ເຄີຍເຫັນແລ້ວບໍ່? ຍັງ ບໍ່ທັນໄດ້ໄປຮອດຈັກເທື່ອນະ ໄປຮອດແຕ່ແຂວງວຽງຈັນ. ອໍ ເໜືອສຸດເລີຍ. ລາວຢູ່ໄຊຍະພຸ້ນ ແຕ່ວ່າໄຊຍະບູລີບໍ່ ແມ່ນບໍ່? ແມ່ນ ແມ່ນ ຄັນໄປ ໄປໄຊຍະ. ອໍ ໄຊຍະບູລີ ໄຊຍະບູລີກໍບໍ່ໄກ ໄປທາງສາລະວັນນີ້. ໄປທາງໃດ? ທາງສາລະວັນ ໄດ້ບໍ່? ໂອ້ ລະດັບ 700 ກວ່າໂລໄດ໋ ແຕ່ສະຫວັນນະເຂດໄປນີ້ ແຕ່ໝ່ອງອັນເຊໂນໄປ. ແມ່ນບໍ່? ແມ່ນ 700 ກວ່າ. ໄຊຍະບູລີນະ ໄຊຍະ ໄຊຍະບູລີ ແຕ່ວ່າ ແມ່ນ ເຄີຍໄປ ຫຼວງພະບາງ. ໂອ້ ທາງນັ້ນບໍ່? ແມ່ນ. ໄຊຍະບູລີ ໂອ້ ທາງສາລະວັນນີ້ ອັນນັ້ນບໍລິຄຳໄຊເນາະ ແມ່ນບໍ່? ບໍ່ ບໍລິຄຳໄຊມັນກໍຕິດກັບຄຳມ່ວນນີ້. ໂອ້ ເອີ ທາງນັ້ນແຫຼະ ບໍລິຄຳໄຊຫັ້ນແຫຼະ ຕົວວ່າໄປ ຕົວວ່າຜ່ານໄປທາງຊຽງຂວາງຫັ້ນເດ້ ຕົວເອງກໍເຄີຍໄປຊຽງຂວາງຢູ່. ໂອ້. ຜ່ານຄຳມ່ວນນີ້ ທາງນັ້ນແຫຼະ ບໍ່ກຸ ທາງນັ້ນບໍ່? ໂດຍ. ບໍ່ໄປຄືກັນເອີຍ ຖ້າວ່າລົດຈັກນີ້ ຖ້າວ່າສ່ຳບໍລິຄຳໄຊ ສ່ຳນັ້ນຊິໄປຢູ່ ທາງຮອດສະຫວັນນະເຂດຊິໄປຢູ່ສ່ຳນັ້ນ ເຂົ້າໄປໄດ້ຢູ່. ມັນໄດ້ຢູ່ສ່ຳນີ້ ອັນນີ້ ໂອ້ ຂະໜາດລົດໃຫຍ່ຍັງຕ້ອງ ອັນ ຄ້າງຄືນກ່ອນນະ. ເອີ ປະມານຄືນໜຶ່ງ. ເອີ ເພາະວ່າ ໄກ. ເຄີຍໄປອີ່ສັງພຸ້ນ ໄປຊຽງຂວາງພຸ້ນເທື່ອໜຶ່ງ. ໂອ້ ແຕ່ຄາວອັນເປີດກິລາຢູ່ຊຽງຂວາງເນາະ. ໂດຍ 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 ເຄີຍໄປເປີດກິລາຢູ່ຊຽງຂວາງຫັ້ນ ປີຊືນນີ້ບໍ່ ປີ 2022 ຫັ້ນບໍ່ ແມ່ນບໍ່? ປະມານນັ້ນແຫຼະ. ແມ່ນ 2021 2022 ຢູ່. ເຄີຍໄປເທື່ອໜຶ່ງ ໂອ້ຍ ເສັ້ນທາງນີ້ອັນຕະລາຍຂະໜາດ ທາງນະ ເສັ້ນທາງໂຫດ ທາງໂຫດ ທາງອັນ ທາງບໍ່ດີອີກເນາະ. ແມ່ນໆ ທາງບໍ່ດີ ກະຕຸກກະຕິກຫັ້ນນະ. ຈັກໂມງລະຊິອອກໄປ ອັນເຮັດງານນັ້ນ? ປະມານທ່ຽງພຸ້ນແຫຼະ ປະມານທ່ຽງຫາບ່າຍ. ອໍ ປະມານທ່ຽງຫາບ່າຍ. ແມ່ນ. ທາງນີ້ກຳລັງອອກເດີນທາງນີ້ພີ່ ຝົນກໍ ອາດຊິໄປຄົນດຽວເລີຍບໍ່ມື້ນີ້ ຫຼືຈັ່ງໃດ? ບ່າວນຸ່ງເພິ່ນກໍໄປຄືກັນ. ໂອ້ ໄປພໍ້ກັນຢູ່ພຸ້ນເນາະ. ໂດຍ ໂດຍ ໄປພໍ້ກັນຢູ່ບ້ານໜອງສາລີພຸ້ນແຫຼະ. ໂດຍ ແຕ່ວ່າຕົວເອງນີ້ກໍເຮັດວຽກໜັກ ກໍບໍ່ໄດ້ດອກ. ໂອ້ ພັກຜ່ອນກ່ອນເດ້ ເພາະວ່າ ເບິ່ງຕົວເອງກ່ອນແຫຼະ. ເພາະວ່າແຂນນີ້ນະ ເບື້ອງສ່ວນຫຼາຍແຂນນີ້ເລີຍຊິຍົກຊິຍໍບໍ່ໄດ້ເດ້. ໂດຍ. ແຂນຍົກຍໍບໍ່ໄດ້ ແບບວ່າຈັບຊື່ໆຫັ້ນໄດ້ ແບບຈັບແບບອັນນີ້ຊື່ໆຫັ້ນໄດ້ຢູ່ ຄືຂຸດຄືຫຍັງຫັ້ນ ຢ້ານບໍ່ໄດ້ຫັ້ນນະ ຕອນນັ້ນຫັ້ນ ເພາະວ່າເຫັນເຂົາເຈົ້າຂຸດຢູ່. ພັກກ່ອນ ພັກກ່ອນ ອັນຕະລາຍເດ້. ເພາະວ່າຊິໄປເອົາເງິນໄປໃຫ້ແມ່ນ້ອງສາລີແດ່ ເພາະວ່າມີຜູ້ໃຫຍ່ເພິ່ນຝາກມາເດ້ ຢ້ານມັນດົນຫັ້ນນະ ຢ້ານມັນດົນກໍເລີຍໄປໃຫ້ລາວກ່ອນຊະ ບາງທີລາວມີແນວຊື້ແນວໃຊ້ຫັ້ນນະ. ໂດຍ ໂດຍ. ໂອເຄ ຊັ້ນນະ ມີແຕ່ສ່ຳນັ້ນແຫຼະ. ໂດຍ ໂອ້ ຢູ່ດີມີແຮງ ບ່າວໂກ. ໂດຍ ໂດຍ ຢູ່ດີມີແຮງຄືກັນ. ໂດຍ. ດີແຫຼະ ດີແຫຼະ ໂອ້ຍ. ໂດຍ ໂດຍ ໂອເຄ ໂດຍ ຊັ້ນນະ. ໂດຍ. ໂດຍ ໂອເຄ ໂດຍ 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 ໂດຍ. ເດີພີ່ນ້ອງ. ໂດຍ. ໂດຍ ວ່າກັນໃໝ່. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ ບ່າວເມກເພິ່ນໂທມາຖາມໄຖ່ອາການບ່າວໂກ ພີ່ນ້ອງເອີຍ ກະເມື່ອຍໃຈຢູ່ ໜັກໃຈຢູ່ຕອນນີ້ ກໍຄົງໄດ້ເດີນທາງພຸ້ນແຫຼະ ບ່າວນົງລາວໄປກ່ອນພີ່ນ້ອງເນາະ ລາວອອກເດີນທາງໄປກ່ອນແລ້ວພີ່ນ້ອງເນາະ ທາງບ້ານນ້ອງສາລີເນາະ ເພາະວ່າບ່າວໂກບໍ່ໄດ້ລົງຄລິບມື້ໜຶ່ງແລ້ວເດ້ ຢ້ານ FC ເພິ່ນຄອງເພິ່ນຖ້າເນາະພີ່ນ້ອງເນາະ ກໍເລີຍລົງຄລິບໃຫ້ເພິ່ນແດ່ເນາະ. ອາການກະຖາມເລື່ອງອາການບ່າວໂກກະໂອເຄຢູ່ພີ່ນ້ອງເນາະ ໂອເຄ ແບບວ່າໄປໄດ້ແດ່ພີ່ນ້ອງເນາະ ກະຂີ່ລົດຂີ່ລາງກະໄດ້ຢູ່ເນາະ. ໄປ ດຽວບໍ່ຢາກໃຫ້ເສຍເວລານຳພີ່ນ້ອງເນາະ ຢ້ານມັນດົນຫັ້ນນະ ເພາະວ່າມີຜູ້ໃຫຍ່ເພິ່ນຢາກໂທຟັງເນາະ ຢາກເຫັນໜ້ານ້ອງສາລີກັບແມ່ນ້ອງສາລີ ເພິ່ນຢາກເຫັນໜ້າຕາ ເພິ່ນວ່າຢາກໂທຫາ ໃຫ້ບ່າວໂກໄປພີ່ນ້ອງເອີຍເນາະ. ໄປ ດຽວເຮົາອອກເດີນທາງກັນເລີຍເນາະພີ່ນ້ອງເນາະ ຮອດບ້ານແລ້ວຈຶ່ງຊິຖ່າຍອີກຕື່ມເດີ ພໍ່ແມ່ພີ່ນ້ອງເອີຍເນາະ. ສອງອັນ ອັນເທົ່າໃດ? ເອົາສີ່ອັນຊະ ເອົາສີ່ອັນ. ອັນໜຶ່ງ 5,000 ບໍ່ນີ້? ເອີ ຕົວໃຫຍ່ອັນ 10. ດຽວໆ ຂຶ້ນເປັນແຊັກເລີຍ. ແລ້ວຄັນເປັນແຊັກກໍ 30. 30 ບໍ່? ຄັນເປັນແຊັກ ເອົາ 30 ຊະ. ເອົາຂະໜົມໃຫ້ແດ່ເດີ. ຂະໜົມແນວໃດ? ເອີ ອັນນີ້ກໍໄດ້ ນີ້ ອັນຈັກພັນນີ້? 5,000. 5,000. ສອງອັນບໍ່? ສອງອັນ. ອັນນີ້ເດ? ອັນນັ້ນຫົກ. ມີຕົວໃດແດ່ 4,000 ນີ້ມີບໍ່? ຮະ? ຕົວນີ້ເທົ່າໃດນີ້? ອັນນັ້ນ 15. 15. 13 ບໍ່? ມີແຕ່ 14,000 ນີ້ ໄດ້ບໍ່ນີ້? ຊິເອົາແຕ່ຕົວນີ້ນີ້ ຕົວນີ້ບໍ່ເອົານີ້ ໄດ້ບໍ່? ໃຫ້ບໍ່ 14? 14 ກໍເອົາຊະ. ໂດຍ ເອົາ ຈະໃຫ້ເດັກນ້ອຍນີ້ນະ ກຳພ້ານີ້ເດ້ ແຕ່ວ່າ ໂອ້ ນີ້ນະ ເຂົາໄດ້ຍິນແມ່ມັນມາເວົ້າຢູ່ມື້ນັ້ນວ່າ ໂອ້ ເພິ່ນກໍມາຊ່ວຍເຫຼືອເດ້ເນາະ. ໂດຍ ໂດຍ ໂດຍ. ຈະນັດເຂົາແລ້ວບໍ່ຊັ້ນມື້ນີ້? ຈັກ ບໍ່ທັນໄດ້ນັດເຂົາ. ຂ້ອຍເຫັນມັນໄປ ວ່າມັນໄປສວນ. ແມ່ນບໍ່? ເອີ ເບິ່ງ ລອງເຂົ້າໄປເບິ່ງກ່ອນ. ໂດຍ ໂດຍ ຂອບໃຈ. ໂດຍ ໂດຍ ດຽວລອງເຂົ້າໄປຫາເພິ່ນກ່ອນນ້ອງນະ ໄປມ່ອນກັບໄປມ່ອນນີ້ເນາະ ລາວຢູ່ເຮືອນບໍ່ເດ້ເນາະ ເພາະວ່າບ່າວໂກກໍບໍ່ໄດ້ນັດໄວ້ ເພາະວ່າເປັນເສັ້ນທາງຜ່ານເນາະ ພີ່ນ້ອງເນາະ. ປຶບ ລາວຢູ່ບໍ່ເດ້? ສະບາຍດີແມ່ເຖົ້າ ລາວຢູ່ຢູ່ບໍ່? ໂອ້ ຄິດວ່າບໍ່ຢູ່ ເດັກນ້ອຍສອງຄົນຢູ່ຕິ? ເອີ ປຶບ ຢ່າມັນຫຼົບເດີ. ເອີ ຊິຜ່ານໄປບ້ານນ້ອງສາລີ ກໍເລີຍແວະມາໃຫ້ເພິ່ນກ່ອນ ອີ່ຕົນເພິ່ນ. ໄປຢູ່ເທິງບໍ່? ມາຮອດເຮືອນ ບໍ່ມີຫຍັງໃຫ້. ໄປຢູ່ເທິງບໍ່? ບໍ່ໄດ້ໄປໃສບໍ່ມື້ນີ້? ໄປໃສ? ລູກກໍບໍ່ໄດ້ໄປໃສຄືກັນມື້ນີ້. ໄປ ເພິ່ນໄປອັນນັ້ນ ຕົກກ້າມື້ເຊົ້າ. ອໍ ຫາເດັກນ້ອຍບໍ່ສະບາຍປານໃດ. ເອີ ເອີ ໄປໃສລະ? ໄປຢູ່ຢູ່ບໍ່? ຢູ່ຢູ່ບໍ່ນີ້? ເອີ ມາຮອດເຮືອນ. ໂດຍ ໂດຍ ກະເທີນຊິໄປບ້ານນ້ອງສາລີພຸ້ນ ກໍເລີຍຜ່ານ ບໍ່ໄດ້ນັດບໍ່ໄດ້ຫຍັງເລີຍ. ເອີ ເອີຍ ຜູ້ຍິງຜູ້ຊາຍນີ້? ຜູ້ຊາຍ ຜູ້ຍິງ. ໄປສັກຢາບໍ່? ເອີ ໄປສັກຢາບໍ່? ສັກຢາທາປາກ. ເປັນຕຸ່ມ ເປັນອັນນັ້ນ ຕຸທີບນະ. ເປັນຕຸ່ມບໍ່? ເປັນຕຸ່ມ. ຄານມາແລ້ວພຸ້ນ ຜູ້ໜຶ່ງ ມາ ອ້າຍມາແລ້ວ. ຄານມາ ຄານມາ ມາລູກມາ ມາເລີຍ ມາເລີຍ ມາທຸມາ. ເອີ ຄານມາແລ້ວພີ່ນ້ອງ. ໂອ້ຍ ຄານມາແລ້ວ. ອຶບ ອຶບ ຝາກອ້າຍເດີ ເບິ່ງແຍງແດ່ເດີ ແມ່ນ. ໃຫ້ລາວໃສ່ສົງວ່າຫັ້ນ. ເອີ ເອົາສົງໜ້ອຍໄວ້. ອຶບ ເອີ ໄປໃສ່ສົງ ເອົາໝວກ ເອົາໝວກ ມາ ມາ ລ້າງແມ່ຕາໄວ້. ມາ ລົງມາ ປົດມາ ໂອ້ຍ ໃຫ້ລາວໃສ່ສົງກ່ອນ. ໃສ່ຊົງໃສ່ແພປະປືນ ໃສ່ຊົງຮຽບຮ້ອຍພີ່ນ້ອງເອີຍ. ມຸມ ມຸມນີ້ ມຸມຂະໜາດ ຜູ້ຍິງຜູ້ຊາຍເນາະ. ຄານຢູ່ຕະຫຼາດ ອັນນີ້ໄປນຳແມ່ ຕົວນີ້ຄານຢູ່ຕະຫຼາດຫັ້ນ. ອໍ ອັນນັ້ນໄປ ຜູ້ນີ້ໄປ ແມ່ນ. ອໍ ໄປຕະຫຼາດ ໄປແຕ່ງ ໄປຊື້ຢາ. ອໍ ຂ້ອຍກໍບໍ່ສະບາຍຄືກັນ ຂ້ອຍໄປຕຳມັນນັ້ນ. ເອົ້າ ຕຳລົດຮອນໄດເຂົາ. ເອົ້າ ເຈັບໜ້າອຶກຢູ່ນີ້. ລົດຈົນໝຸ່ນ ລົດຈັກບໍ່? ນີ້ລົດຈັກຂ້ອຍຈົນໝຸ່ນຄືກັນ. ຮະ? ເມື່ອວັນທີ 1 ຫັ້ນ ມື້ວານ ມື້ຊືນ ມື້ຊືນພຸ້ນ ວັນທີ 1 ພຸ້ນ. ໂອ້ຍນະ ຢ່າແລະ ມັນຄັດ ມາແຕ່ບ້ານນ້ອງສາລີນີ້ແຫຼະ ພໍດີໄປ ກຳລັງວ່າຊິເມືອເຮືອນພຸ້ນ ໄປເຈີ ນີ້ ເອົາແພເດໄປຈຸ່ມນ້ຳໄປ ໄປເຊັດໜ້າໃຫ້ນ້ອງໄວ້ໆ. ໂອ້ຍ ເມື່ອຍພໍດີ ທັນໄດ້ກິນເຂົ້ານີ້. ບໍ່ທັນກິນເຂົ້າບໍ່? ຍັງ. ຈຸ່ມນ້ຳຫັ້ນ ເບິ່ງຫຼານນີ້ ຍັງແໜ້ນໜ້າເອິກຢູ່ ຂ້ອຍຍັງແໜ້ນຢູ່ ເຈັບ. ພວກລູກມາມື້ນັ້ນກະແມ່ໄປເອົາຊອກໜໍ່ໄມ້ ພໍໄດ້ມາແກງ. ນີ້ກໍບໍ່ເປັນໄປທາງໃດ ບໍ່ສະບາຍ ແມ່ກໍເລີຍໄປ. ຂ້ອຍກໍບໍ່ສະບາຍ ພໍດີໄປຕຳອັນນັ້ນ ມື້ວານກໍບໍ່ໄດ້ໄປໃສ ມື້ຊືນກໍບໍ່ໄດ້ໄປໃສ. ຍັງບໍ່ເປົ່າລູກ ເປົ່າເອົາ ເປົ່າເອົາ. ມີແຕ່ກິນນ້ຳຮ້ອນ ໂອ້ຍ ແບບພື້ນບ້ານເຮົາຫັ້ນ ແລ້ວກໍໄປສັກຢາ. ສັກຢາ ແລ້ວກໍອີສັງ ກິນຢາແກ້ປວດ ໝໍກໍໃຫ້ ບໍ່ທັນໄດ້ເປົ່າ ບໍ່ທັນໄດ້ໄປສ່ອງໄປຫຍັງອັນນີ້. ບໍ່ ສ່ຳນັ້ນເຮົາເປົ່າມາແລ້ວກໍເຊົາຢູ່ດອກ. ຕອນນີ້ຍັງປວດຫຼັງ ປວດທາງຫຼັງ. ບັດດົນນະ ມັນຊິຊ້ຳເລືອດທາງໃນເດ້ລູກ. ບັດດົນມັນຊິເປັນອັນຕະລາຍ. ເອົາມາພີ້ ເອົາມາພີ້ ຢ່ານະ ຊິເກີດບໍ່ຖືກ ມາທາງນີ້ ມາເຊັດເດີ. ໂອ້ຍ ບໍ່ງາມອ້າຍວ່າ ຢ້ານເປັນລິຂະສິດເດ້. ໃຫ້ແລ້ວ. ເອົາ ເອົາ ອັນນີ້ນີ້ ເອົາ ປ້ອນຂະໜົມແດ່ ເອົາ. ນີ້ໆ ກິນຂະໜົມເລີຍນີ້. ທຸເປັນບໍ່? ທຸ ທຸກ່ອນ ທຸກ່ອນ ທຸເບິ່ງ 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 ທຸເບິ່ງ. ທຸເປັນຢູ່. ທຸໄປ ນີ້ທຸຂະໜົມນີ້ ທຸ ໂອ້ຍ ສ້າງ ນີ້ນະ ຍິ້ມໄປ ເຈົ້າຊິມາເປັນອັນນີ້ ນີ້ລະອ້າຍ ນີ້ເດ້ອ້າຍລາວ ແມ່ນບໍ່? ຜູ້ໃຫຍ່ອີກຄົນໜຶ່ງ ໃຫຍ່ອີກຄົນໜຶ່ງ ໄປໃຫ້. ຕົວນີ້ຢູ່ນຳເອື້ອຍ ນີ້ລະອ້າຍເນາະ. ອ້າຍ ນັ່ງໄດ້ດິ ນັ່ງຕະໝອບ ຕະໝອບ ເບິ່ງ ແລ້ວຜູ້ນີ້ລະກໍຈຶ່ງຜູ້ນີ້ສອງຄົນນີ້ເນາະ. ແມ່ນ. ອໍ ນີ້ປ້ອນຂະໜົມໃຫ້ລາວວ່າຫັ້ນ. ເບິ່ງແມ່ແກະໃຫ້ເດີ. ໂອ້ ຂອບໃຈເດີ ບ່າວໂກເດີ. ທຸເບິ່ງຫັ້ນ ທຸເບິ່ງ ແມ່ເປັນ ທຸເບິ່ງ. ໂອ້ຍ ຊອງ ເພາະວ່າກະເທີນທາງຜ່ານເນາະ ເພາະວ່າທາງຜ່ານພີ່ນ້ອງເອີຍ ເອົາໄວ້ໃຫ້ເພິ່ນແດ່ໜ້ອຍໜຶ່ງ. ເພາະວ່າຊິໄປບ້ານນ້ອງສາລີ ເພາະວ່າດົນແລ້ວຂ້ອຍບໍ່ໄດ້ໄປເຮືອນ ບໍ່ສະບາຍນີ້ ນີ້ ເຈັບໜ້າເອິກ ແໜ້ນໜ້າເອິກຢູ່. ໂອ້ຍ ເຈັບບັດດົນ ຢ້ານເລືອດຕົວນີ້ຊິກ້າມ ແບບຫາຍໃຈກໍຍັງຝືດນະ ຫາຍໃຈ ເປົ່າ ເປົ່າມັນ ເປົ່າມາແລ້ວ. ນີ້ແມ່ແກະນີ້ອີກ ແບບເຮົາເປົ່າແບບພື້ນບ້ານຫັ້ນ ແຕ່ວ່າ ເຈົ້າ ເບິ່ງລູກພໍ່ຫັ້ນໄປເຊຊົງມາເດ້ຫັ້ນ ແມ່ນບໍ່? ມາເປົ່າຢູ່ບ້ານນີ້ ຫາກໍຮຽນໜັງນີ້. ໝົດຕາມເທົ່າໃດ ດົບຕາມກັນຢູ່ນີ້ເດ້. ຢູ່ນີ້ບໍ່? ແມ່ນ. ອໍ ລູກຜູ້ໃຫຍ່ຢູ່ເທິງ. ກໍຄືເຮົາຊິໄປທາງບ້ານນ້ອງສາລີພີ່ນ້ອງເອີຍ ກໍເລີຍມາແວະອີ່ຕົນນ້ອງໆເພິ່ນ. ໂອ້ຍ ເພິ່ນໄດ້ກິນ ຂອບມົກຂອບໃຈເດີ ໂດຍ ຜູ້ໃຈ ດີເດີ ຜູ້ມາເຫັນມາພໍ້ ຂອບມົກຂອບໃຈຫຼາຍ ຂໍຝາກເດີ ຫຼານນີ້ ໂດຍ ໂດຍ ເບິ່ງໃຫ້ແດ່ ແມ່ກໍເຖົ້າ ກຳພ້າກຳພ້ອຍພີ່ນ້ອງເອີຍເນາະ. ເບິ່ງຊ່ວຍພວກນ້ອງນີ້ ຜູ້ເອື້ອຍນີ້. ແມ່ ມາໃຫ້ກຳລັງໃຈ ບໍ່ມີແຮງ ຄືຈະເຫັນນັ້ນແຫຼະ ເຖົ້າແລ້ວ ມີແຮງຊິລ້ຽງ ຫວັງວ່າຊິອາໄສເພິ່ນກໍຕາຍປະອີກ ໃຫ້ເຮົາໄດ້ເບິ່ງລູກເພິ່ນອີກ. ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ ບໍ່ໄດ້ໄປໃສ. ເພິ່ນຊິໄປເຜົາກ້າບໍ່? ຊິໄປເຜົາ ເດັກນ້ອຍນີ້ບໍ່ໄດ້ໄປໃສ ນຳຫຼານ ນຳແມ່ ເນາະ. ເອົາລະ ໄປເບິ່ງງົວຫຼານ ເມື່ອຍແມ່ກໍປ່ອຍທຸກທີບ ແລ້ວແມ່ຢາກເຮັດນັ້ນເຮັດນີ້ ປ່ອຍແຕ່ກິນນີ້ແຫຼະ ຜູ້ເບິ່ງເພິ່ນສອງຄົນນີ້. ກະແລ້ວບໍ່ ກະແລ້ວຍັງ? ກຳລັງຫວ່ານ ກຳລັງກະຫວ່ານນີ້. ອໍ ກະກໍຊິມີແຮງເຮັດຈັ່ງໃດແຫຼະ ມັນກໍໄຖບໍ່ໄດ້ ເດັກນ້ອຍໄຖໃຫ້. ຈັກໄຮ່? ປະມານຫຼາຍເຕີບຢູ່ ຄັນວ່າເຮົາໄດ້ເຮັດກະພໍໄດ້ຢູ່ປະມານເຄິ່ງປີກິນຊັ້ນຊະ ບໍ່ ອໍ ບໍ່ອຳນວຍໃຫ້ ປະມານປີໜຶ່ງ ຄັນໃສ່ ປີ ຄັນໃສ່ພຸ້ນ ຊ່າງກະຊິກຸ້ມຢູ່ ໄດ້ 40 ປີກາຍ. ສ່ຳນັ້ນ ພໍໄດ້ ພໍເລັກນ້ອຍ ຊິວ່າກຸ້ມກໍບໍ່ກຸ້ມ. ໂດຍ ມາຢ້ຽມຢາມເພິ່ນຄືເກົ່າພີ່ນ້ອງເອີຍ ເພາະວ່າບ່າວໂກກໍບໍ່ສະບາຍເນາະພີ່ນ້ອງເນາະ ໄປຈັບໂທລະສັບລົ້ມຊາຍນີ້ນະ ແລ້ວລົ້ມຊາຍກໍວາງໂທລະສັບ ແລ້ວກໍຊິຍັດໃສ່ກະທົງ ພໍດີຍັດໃສ່ກະທົງກັບເງີຍໜ້າຂຶ້ນມາກໍພໍດີໄປເຈີຕຶ້ມ ເນາະ ໜ້າເພິ່ນກໍຢາກເຫຼືອງ. ແມ່ນບໍ່? ແມ່ນ. ໜ້າເຫຼືອງ ເບິ່ງແນ່ ໜ້າເພິ່ນ ເພາະມັນຍັງແໜ້ນຢູ່ເດ້ ແໜ້ນໜ້າເອິກຢູ່ ຍັງແໜ້ນ. ມື້ວັນທີ 1 ໄປໃສ່ຕຳ ມື້ວານກັບມື້ຊືນກໍບໍ່ໄດ້ໄປໃສ. ກິນຢາກະເຊົາ ກິນເຂົ້າຄາຍ ກິນເຂົ້າຄາຍ ກໍບໍ່ໜັກ ຄືລູກແມ່ບໍ່ເວົ້າຈົນທິດສອງທິດຕີງບໍ່ໄດ້ເລີຍ. ບໍ່ເມືອຄວາມຄົນ ແຂງສັ່ງອອກໝົດ ຕິດໜີ້ໝູ່ ຂາຍໝົດດິນດອນຕອນຫຍ້າ ຈັ່ງເພິ່ນນັ່ງໄດ້. ປາກບໍ່ຖືກດອກ ເພິ່ນປາກບໍ່ຖືກ. ອ້າຍເພິ່ນເນາະນີ້ ອ້າຍເພິ່ນຊື່ຈັ່ງໃດນີ້? ລີລອນດອນ. ຜູ້ຍິງຜູ້ຊາຍ? ຊາຍ. ຊາຍ. ອໍ ຜູ້ດຽວນີ້ຜູ້ຍິງ. ຜູ້ອ້າຍໃຫຍ່ ຊາຍນ້ອຍ ອັນໃຫຍ່ແລ້ວຕອນນັ້ນ ຕັກນ້ຳໄດ້ 11 ປີ. 11 ປີເລີຍ. ແກ້ວໃຫຍ່ 11 ປີ. ແມ່ນກໍບໍ່ແມ່ນລູກແມ່ຫຼ້າ ລູກແມ່ກູດ ຈະລູກແມ່ຫຼ້າເອີຍ. ມີແຕ່ຈັ່ງຊັ້ນນັ້ນເດ້ ຂໍຟ້າວໄປທາງພຸ້ນແດ່ນະ. ໂດຍ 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 ມາຢາມເພິ່ນກະເທີນຜ່ານທາງນີ້ນະ ກະເທີນຜ່ານ ກໍເລີຍຄິດເຫັນເດັກນ້ອຍສອງຄົນ ກໍເລີຍຊື້ຂະໜົມຂະຕົ້ມມາໃຫ້ເພິ່ນນະ. ໂດຍ ເປັນຈັ່ງຊັ້ນແຫຼະ ຂໍຟ້າວໄປທາງພຸ້ນແດ່ນະ. ໂອເຄ ໄປກ່ອນເດ້ນີ້. ໂດຍ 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 ໂດຍ. ດີໆ ກິນໜຶ່ງເນາະ. ຍ່າງເດ້ ມີແຮງຍ່າງ. ມາເບິ່ງເລື້ອຍໆເດີອ້າຍເດີ. ໂດຍ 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 ເດີ ມາເບິ່ງເພິ່ນເລື້ອຍໆ ພີ່ນ້ອງເອີຍເນາະ. ອ່ະ ມີຈັ່ງຊັ້ນແຫຼະ ໄປກ່ອນ ເອົາໄປຮຽນນຳແດ່. ໂດຍ ໂດຍ ໄປກ່ອນພີ່ນ້ອງເອີຍເນາະ ເພາະວ່າເຮົາຕ້ອງເດີນທາງພຸ້ນ ທາງບ້ານນ້ອງສາລີພຸ້ນອີກຕື່ມພີ່ນ້ອງເນາະ. ເພາະວ່າມີຜູ້ໃຫຍ່ເພິ່ນຝາກຂອງໃຫ້ນ້ອງສາລີ ແລ້ວກະແມ່ເພິ່ນເນາະ ພີ່ນ້ອງເນາະ. ໄປ ພີ່ນ້ອງເອີຍເນາະ ຝົນກະຊິຕົກແລ້ວນີ້ ເຫັນບໍ່? ມືດຄຶ້ມຕຶ້ມໆເລີຍນີ້. ໂອ້ຍ ຈຸກໜ້າທ້ອງຍັງແໜ້ນຢູ່ ຕ້ອງໄດ້ເປົ່າເດ້ນີ້ ຕ້ອງໄດ້ເປົ່າ ແບບວ່າ ເພາະວ່າບໍ່ຢາກໃຫ້ FC ຄອງຖ້າເນາະ ພໍ່ແມ່ພີ່ນ້ອງເນາະ. ຕົວໃດທີ່ວ່າໄປໄດ້ກະຊ່ວຍເຫຼືອກັນໄປເນາະ ເພາະວ່າຕອນນີ້ເຮົາກໍຢູ່ບ້ານໜອງກັນເນາະ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ. ເພາະວ່າຈາກນີ້ໄປກໍປະມານຢູ່ 10 ປາຍເນາະ 10 ປາຍກິໂລກໍຮອດບ້ານນ້ອງສາລີແລ້ວພີ່ນ້ອງເອີຍ. ເວົ້າແຮງກໍບໍ່ໄດ້ ແບບມັນເຈັບໜ້າເອິກ ມັນແໜ້ນໜ້າເອິກເນາະ. ໂອເຄພີ່ນ້ອງ ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງເນາະ. ຜູ້ໃດເຫັນຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງໆເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວໂກຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ແລ້ວເຈີກັນ EP ໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.